ກອງປະຊຸມຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນທົ່ວໄປລາວໄທ ຄັ້ງທີ 1 ປະຈຳປີ 2026 ຫຼື ຄັ້ງທີ 70 ໄດ້ຈັດຂຶ້ນໃນວັນທີ 26 ກຸມພາ 2026 ນີ້ ທີ່ນະຄອນຫຼວງພະບາງ ແຂວງຫຼວງພະບາງ. ຝ່າຍລາວນຳໂດຍທ່ານ ພົນຈັດຕະວາ ອຸ່ນຄຳ ສີແຫວນວົງສັກ ຜູ້ບັນຊາການທະຫານຊາຍແດນກອງທັບປະຊາຊົນລາວ ປະທານຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວໄທ ແລະ ຝ່າຍໄທນຳໂດຍທ່ານ ພົນໂທ ຈຸມພົດ ນູລັກເຂດ ເຈົ້າກົມກິດຈະການຊາຍແດນທະຫານ ກອງບັນຊາການກອງທັບໄທ ປະທານຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປໄທລາວ. ໃນກອງປະຊຸມໄດ້ປຶກສາຫາລື ແລະ ທົບທວນຄືນຜົນຂອງການຮ່ວມມືໃນການຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນ ແລະ ສາຍພົວພັນຂອງສອງປະເທດລາວໄທ ຕາມບົດບັນທຶກກອງປະຊຸມຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວໄທ ຄັ້ງທີ 69 ທີ່ບາງກອກ ລາຊະອານາຈັກໄທ ໃນລະຫວ່າງວັນທີ 26 ຫາວັນທີ 29 ສິງຫາ 2025 ທີ່ຜ່ານມາ, ໂດຍທັງສອງຝ່າຍມີຄວາມຍິນດີທີ່ສາຍພົວພັນ ແລະ ການຮ່ວມມືຂອງທັງສອງປະເທດ ໄດ້ມີຄວາມຄືບໜ້າຢ່າງເປັນຮູບປະທຳຫຼາຍຂຶ້ນ ບົນພື້ນຖານແຫ່ງຄວາມສະເໝີພາບ ແລະ ມີຜົນປະໂຫຍດຮ່ວມກັນ, ສາມາດແກ້ໄຂບັນຫາ ແລະ ເສີມຂະຫຍາຍຄວາມໝັ້ນຄົງຕາມຊາຍແດນຂອງທັງສອງປະເທດ, ເຮັດໃຫ້ບໍລິເວນຊາຍແດນສ່ວນໃຫຍ່ມີຄວາມສະຫງົບຮຽບຮ້ອຍ. ນອກນີ້ຍັງໄດ້ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການພົວພັນຮ່ວມມືຖານບ້ານໃກ້ເຮືອນຄຽງທີ່ດີ, ກໍຄືການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ລະຫວ່າງສອງປະເທດລາວໄທ ທີ່ມີມູນເຊື້ອອັນດີງາມໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສອງຝ່າຍປຶກສາຫາລືໃນການຈັດກິດຈະກຳຕ່າງໆ ເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງທັງສອງຝ່າຍ. ໃນໂອກາດດຽວກັນນັ້ນ, ກອງປະຊຸມໄດ້ປຶກສາຫາລືບັນດາວຽກງານຕ່າງໆ ເປັນຕົ້ນແມ່ນການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວໄທ, ການຮ່ວມມືໃນການປົກປັກຮັກສາເສັ້ນຊາຍແດນລາວໄທ, ການຮ່ວມມືໃນການປ້ອງກັນ ແລະ ສະກັດກັ້ນຢາເສບຕິດຕາມຊາຍແດນລາວໄທ, ການຕິດຕໍ່ປະສານງານ ແລະ ການແລກປ່ຽນຂໍ້ມູນຂ່າວສານ, ການຮ່ວມມືໃນການແກ້ໄຂບັນຫາບຸກຄົນ ຫຼື ກຸ່ມຄົນທີ່ເປັນໄພຕໍ່ຄວາມໝັ້ນຄົງລາວໄທ, ການຮ່ວມມືໃນການຮັກສາ ແລະ ປ້ອງກັນຕາຝັ່ງເຈື່ອນ ແລະ ການແກ້ໄຂບັນຫາການດູດຫີນແຮ່ຊາຍຕາມລຳແມ່ນ້ຳຂອງ ແລະ ນ້ຳເຫື່ອງ. ການຮ່ວມມືໃນການແກ້ໄຂບັນຫາຜູ້ລັກລອບເຂົ້າເມືອງຜິດກົດໝາຍ, ຮ່ວມມືໃນການແກ້ໄຂບັນຫາໝອກຄວັນຂ້າມຊາຍແດນ, ການຮ່ວມມືໃນການກອບກູ້ໄພພິບັດຕາມຊາຍແດນລາວໄທ ແລະ ວຽກງານອື່ນໆ. ກອງປະຊຸມປະທານຮ່ວມຝ່າຍລາວ ແລະ ປະທານຮ່ວມຝ່າຍໄທ ໄດ້ພ້ອມກັນລົງນາມໃນບົດບັນທຶກກອງປະຊຸມດັ່ງກ່າວ. ສຳລັບຄັ້ງຕໍ່ໄປ, ຝ່າຍໄທຮັບເປັນເຈົ້າພາບຈັດກອງປະຊຸມຄະນະອະນຸກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວໄທ ຄັ້ງທີ 71 ຕໍ່ໄປ.